ໂອ້ ໃຫຍ່ຂະໜາດ. ຊູມກ່ອນ. ອີ່ພໍ່ນະເຮັດຕົວນີ້ ບໍ່ຈັກນະ. ຊູມ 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 ຫອມບໍ່? ຖືທາງຂວາງອີກ. ໂອ້ ໃຫຍ່ຂະໜາດ. ພໍດີຂາຍແລ້ວຕອນນີ້ເນາະ. ພໍແລ້ວ ມັນຊິກິນຕົວກັນ ຢ່າ ໂອ້ຍ. ລ້ຽງແຕ່ກະຊັງເນາະ ແຕ່ວ່າໜອງທຳມະຊາດ. ໄດ້ຍິນສຽງເຮົາຍ່າງ ມັນກຽມເດ້ເນາະ. ແມ່ນຫຍັງກິ ປາກຽມ. ເບິ່ງ ເບິ່ງ ຢ່າໄປເບິ່ງ ຄ່ອຍໆ ໃກ້ໆ ກັນ. ໂອ້ ໄປເດດຫົວອາຫານນີ້. ບໍ່ ທຳປາເດີ ປາເດີ ໄປ. ບໍ່ ເອົ້າ. ຄົນທີ່ເບບປີບໂດນໜອກທີ່ບໍ່ເຫັນດອກ. ເນື້ອກໍເກືອແອງເນາະ ໃຫຍ່ແລ້ວເນາະ ພໍຂາຍແລ້ວກັນ ພໍຂາຍແລ້ວ ມັນມີແຕ່ຕົວນ້ອຍ ມັນສັບ. ນີ້ບາດໄປບ່ອນພຸ້ນເດີ. ເບິ່ງເນາະ ເວລາເຮົາຈະເກືອເບື້ອງໜຶ່ງເນາະ ມັນຈະມີສຽງອີກເບື້ອງໜຶ່ງມາ. ເອົາເກືອເບິ່ງເນາະ. ໄດ້ຍິນບໍ່ສຽງ? ເກືອເບື້ອງໜຶ່ງ ສຽງເບື້ອງໜຶ່ງຈະມາ ເພາະວ່າມັນເຄີຍໄດ້ກິນເນາະ ປົກກະຕິມີແຕ່ເບື້ອງດຽວ. ຍາດກັນກິນເນາະ. ກະມ່ວນອີ່ຫຼີ. ໂອ້ຍ ໄດ້ກະແທ່ນດອກ. ໂອ້ ໂອ້ຍ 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 ຄັບ. ພໍກ່ອນ ພໍກ່ອນ ເພາະມັນຫຍາດເນາະ ມັນຢາກ ເຈົ້າກະໄດ້ ອີກເຮີ້ຍ ອີກ ອີກ. ມັນຊິບໍ່ເຫຼືອຄືໂຕ. ໂອ້ ພໍແລ້ວ ພໍແລ້ວ ຫັ້ນຢາກອີ່ມແລ້ວ ເພິ່ນຈະລົງໄປເບິ່ງໄກໆ ຮະ. ລົງມັນ ເອົາອີກວັນໜຶ່ງ. ບໍ່ອີ່ມເລີຍຫັ້ນ ເອົາອີກບໍ່? ໄປຂາຍໂອດອກ ຂ້ອຍກະຊິເກືອມັນອີກ. ປາເນາະ ມັນໄປຢູ່ສົ້ນເນາະ ສົ້ນກະສັງເນາະ. ດຽວເຮົາຊິເອົາຫົວອາຫານເກືອມັນເນາະ. ນີ້ກະບໍ່ທັນເຖິງ 2 ເດືອນປາຍເນາະ. ເຫັນບໍ່ສຽງມັນ? ຈົນເຖິງ 2 ເດືອນເນາະ.